ຖ້າຢູ່ຫັ້ນແມ່ນນາງຫຍັງ? ແຈ້ງເລີຍ ແຈ້ງເລີຍ ແຈ້ງແລ້ວກໍ ທ່ານຢູ່ຫໍພັກແລ້ວຄ່ະ ແຈ້ງແລ້ວຢູ່ແຖວເກົ່າ ອາຈານຈຳມາໜຶ່ງບອກຍົກໜີແລ້ວຍົກໜີ ທ່ານຈະໄປເລີຍ ຖ່າຍຮູບໃຫ້ເພິ່ນກ່ອນເດີ ມາອີກແລ້ວມື້ໜຶ່ງ ຄົນຊອງແມ່ລະ ເອົາມາ ນັ່ງລົງ ນັ່ງລົງ ໃສ່ແລ້ວກໍໄປຢືນແຖວຄືເກົ່າ ຍ້າຍໄປເປັນແຖວເລີຍພຸ້ນ ບໍ່ ມາ ຍ່າງມາເອົາ ຍ່າງມາເອົາ ເຮັດຢູ່ເດ້ ເອ ຢືນເປັນແຖວແລ້ວກໍຄ່ອຍຍ້າຍໄປ ເອີ ເອົາທີ່ເອົາແລ້ວກໍອາຈານ ມາ ເອີ ເອົາ ເອີ ມາເອົາ ມາເອົາ ເອົາ ອ້າວ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍ. ອາກາດເປັນແນວໃດ ໜາວບໍ່ເນາະ? ອາກາດຮ້ອນເນາະ ຢູ່ແຂວງບໍ່ແກ້ວ ດຽວນີ້ອາກາດຕອນເວັນຮ້ອນ ຕອນເຊົ້າກັບຕອນແລງນີ້ອາກາດດີຢູ່ເນາະ. ຄລິບນີ້ກໍພາທຸກຄົນມາເຕົ້າໂຮມນັກຮຽນ ເພື່ອຈະມາຮັບເອົາຢຳຢຳຈາກອົງການກາແດງເນາະ. ແລ້ວກະນີ້ຄືອົງການກາແດງ ຫຼືວ່າທີມງານຫ້ອງການກາແດງເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ ໄດ້ມາມອບໄວໆ ຈຳນວນ 36 ແກັດ ໃຫ້ນ້ອງນັກຮຽນເນາະ ຢູ່ຫໍພັກໃນ ຫຼືວ່າຢູ່ ທີ່ວ່າກິນນອນຢູ່ຫໍພັກເນາະ ໂຮງຮຽນ ມຊ ຊົນເຜົ່າ ແຂວງບໍ່ແກ້ວເນາະ. ຝາກທຸກຄົນທີ່ເຂົ້າຮັບຊົມຊ່ອງຂອງຄູອໍ ຢ່າລືມກົດຕິດຕາມເປັນກຳລັງໃຈໃຫ້ຄູອໍໃນການເຮັດຄລິບເນາະ, ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ ກົດແຊ ຄອມເມັນທັກທາຍເນາະ, ເບິ່ງຢູ່ໃສ ຈັງຫວັດໃດ ແຂວງໃດ ກໍຢ່າລືມຄອມເມັນບອກຄູອໍແດ່ເນາະ. ສະໜັບສະໜູນຊ່ອງຂອງຄູອໍໂດຍການບໍ່ຂ້າມໂຄສະນາເນາະ, ຝາກກົດແຊໃຫ້ຫຼາຍໆເນາະທຸກຄົນ. ໃນຂະນະນີ້ເນາະ ທາງທີມງານຫ້ອງການກາແດງປະຈຳເມືອງຫ້ວຍຊາຍ ແຂວງບໍ່ແກ້ວ ກໍໃຫ້ຄຳໂອ້ລົມເນາະ ຕໍ່ຄູອາຈານ ແລ້ວກະນ້ອງໆນັກຮຽນ ເຖິງການໃຊ້ຊີວິດເນາະ, ແລ້ວກະພວກເຮົາກະຮູ້ສຶກດີໃຈເນາະ ທີ່ວ່າທາງຫ້ອງການເນາະ ຫຼືວ່າທາງທີມງານຫ້ອງການກາແດງປະຈຳເມືອງຫ້ວຍຊາຍ ແຂວງບໍ່ແກ້ວ ຍັງເປັນຫ່ວງເປັນໃຍ ແລ້ວກະໃຫ້ຄວາມສຳຄັນໃນການລະດົມທຶນມາຊ່ວຍເຫຼືອເນາະ, ບໍ່ວ່າແຕ່ທາງທີມງານຂອງອົງການກາແດງເນາະ, ບໍ່ວ່າຈະເປັນທີມງານທາງເອກະຊົນ ຫຼືວ່າບໍລິສັດຕ່າງໆເນາະ ຫຼືວ່າທາງຂັ້ນເທິງ ຫຼືວ່ານ້ອງໆ ສິດເກົ່າທາງໂຮງຮຽນເນາະ ທີ່ໄດ້ມີນ້ຳຈິດນ້ຳໃຈກັບມາຊ່ວຍເຫຼືອນ້ອງໆນັກຮຽນຂອງພວກເຮົາເນາະ. ທາງຄູອາຈານ ແລ້ວກະນ້ອງໆກະຮູ້ສຶກດີໃຈເນາະ ທີ່ໄດ້ຮັບໂອກາດ. ຈະມີບາງເທື່ອກະຈະມີທີມງານທາງຝັ່ງໄທ ຫຼືວ່າຕ່າງປະເທດ ຫຼືວ່າໃນປະເທດເນາະ ແລ້ວກະເປັນສ່ວນບຸກຄົນ ບໍ່ວ່າຈະພາກສ່ວນໃດກໍແລ້ວແຕ່ເນາະ, ຄູອໍກະຕາງໜ້ານ້ອງໆນັກຮຽນ ແລ້ວກະຄູອາຈານເນາະ ຂອບອົກຂອບໃຈເນາະ ຮູ້ບຸນຄຸນໃນການຊ່ວຍເຫຼືອທຸກໆຄັ້ງ ໃນການຊ່ວຍເຫຼືອ ຫຼື ໃຫ້ຄວາມສຳຄັນຕໍ່ນ້ອງໆນັກຮຽນ ແລ້ວກະໂຮງຮຽນຂອງພວກເຮົາເນາະ. ນີ້ຄູອໍກະຈະມາຖ່າຍຮູບລວມລະຫວ່າງການໃຫ້ຄຳຄິດຄຳເຫັນ ຫຼືວ່າການຂອບໃຈລະຫວ່າງທາງໂຮງຮຽນເນາະ ຕໍ່ທີມງານອົງການກາແດງປະຈຳເມືອງຫ້ວຍຊາຍ ແຂວງບໍ່ແກ້ວ ທີ່ໄດ້ມາມອບເປັນໝີ່ໄວໆ ຈຳນວນ 36 ແກັດ ໃຫ້ນ້ອງໆນັກຮຽນ. ຖ້າວ່າຜູ້ໃດຢາກເບິ່ງ ຫຼືວ່າຢາກຊົມລາຍການ ຫຼືວ່າລາຍລະອຽດການເຄື່ອນໄຫວຂອງໂຮງຮຽນ ຫຼືວ່າຢາກໄປຕິດຕາມເພຈຂອງໂຮງຮຽນ ກໍສາມາດໄປຕິດຕາມໄດ້ເນາະ. ຫຼັງຈາກມອບເນາະ ພິທີມອບ ຮັບແລ້ວກໍຖ່າຍຮູບເນາະ ເພື່ອໄວ້ເປັນທີ່ລະນຶກ ແລ້ວກະເອົາໄປໂພສລົງກຸ່ມໂຮງຮຽນ ເພື່ອວ່າເປັນທີ່ລະລຶກເນາະ ຄັ້ງໜຶ່ງທີ່ມີທີມງານ ແຕ່ລະທີມງານມາໃຫ້ການຊ່ວຍເຫຼືອຊີ້ນະເນາະ ກໍຈະຖ່າຍໄວ້ ແລ້ວກະໄປໂພສລົງຢູ່ໃນກຸ່ມໂຮງຮຽນເນາະ. ດຽວ ຄ.ອ. ຈະຂຶ້ນໃຫ້ທຸກຄົນໄດ້ຊົມ ຫຼືວ່າຖ້າວ່າຢາກໄປຕິດຕາມ ກະສາມາດໄປຕິດຕາມໄດ້ເນາະ. ນີ້ກໍຄືເພຈຂອງໂຮງຮຽນ ຫຼືວ່າເຟສຂອງໂຮງຮຽນຂອງພວກເຮົາເນາະ ສາມາດໄປຕິດຕາມຮັບຊົມ ຫຼືວ່າກົດຕິດຕາມ ກົດໄລກົດແຊໄດ້ເນາະ. ຫຼັງຈາກທາງທີມງານຫ້ອງການກາແດງປະຈຳເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ ມອບໝີ່ໄວໆໃຫ້ຄູອາຈານ ຄູອາຈານກະມອບຕໍ່ໃຫ້ນັກຮຽນ ຈະຊ່ວຍກັນມອບຕໍ່ໃຫ້ນ້ອງໆນັກຮຽນ ເພື່ອຈະເອົາໄປຕົ້ມກິນ. ອັນນີ້ເປັນການມອບເນາະ ຫຼັງຈາກເລີກຮຽນແລ້ວເນາະທຸກຄົນ. ໄວໆນີ້ຈະເປັນຂອງໄທເນາະທຸກຄົນ ຈະເປັນສິນຄ້າທີ່ມາຈາກປະເທດໄທ ແລ້ວທາງທີມງານຫ້ອງການກາແດງເພິ່ນກະລະດົມທຶນເນາະ ໄດ້ ແລ້ວກະມາມອບໃຫ້ທາງໂຮງຮຽນຂອງພວກເຮົາ ທາງໂຮງຮຽນພວກເຮົາກະມອບຕໍ່ໃຫ້ນ້ອງໆນັກຮຽນ ເພື່ອຈະໄດ້ເອົາໄປແຕ່ງກິນ ຫຼືວ່າຈະເອົາໄປກິນຫັ້ນເນາະ. ໂດຍປົກກະຕິແລ້ວທາງໂຮງຮຽນກະຈະມີແມ່ຄົວເນາະ ຫຼືວ່າແມ່ລ້ຽງທີ່ວ່າແຕ່ງກິນໃຫ້ນ້ອງໆນັກຮຽນເນາະ ໄດ້ກິນເຂົ້າ. ນ້ອງໆຈະນອນຢູ່ຫໍພັກເນາະ ພຸ້ນຢູ່ຫໍພັກເນາະ ກໍຈະຖ່າຍບໍ່ເຫັນຫໍພັກ ເຫັນໜ້ອຍໜຶ່ງ ຈະມີຫໍພັກຍິງ ຫໍພັກຊາຍ. ຫໍພັກຊາຍຈະຢູ່ທາງຫຼັງຂອງນັກຮຽນເນາະ ຕຶກສອງຊັ້ນ ແລ້ວກະນັກຮຽນຍິງ ສຳລັບນັກຮຽນຍິງຈະມີຢູ່ສອງອາຄານເນາະ ສອງຕຶກ ແຕ່ວ່າເປັນຊັ້ນດຽວ ຄືຕຶກ A ແລ້ວກະຕຶກ B ແລ້ວກະລະຫວ່າງ ສຳລັບຕຶກ A ຕຶກ B ຈະມີຫ້ອງຄູ ທີ່ວ່າເຂົາໃຫ້ຄູໂສດຢູ່ໄດ້ເນາະ. ຖ້າວ່າຄູໂສດທີ່ວ່າມາສອນຢູ່ໂຮງຮຽນນີ້ ຍັງບໍ່ສ້າງຄອບຄົວ ກໍສາມາດມາຢູ່ຫໍພັກນີ້ໄດ້ ຄືຫໍພັກຈະຢູ່ຕິດ ຫ້ອງຈະຢູ່ຕິດກັບຫ້ອງນອນຂອງນັກຮຽນເລີຍ ແຕ່ວ່າຈະມີຫ້ອງໜຶ່ງຕ່າງຫາກ ຈະບໍ່ໄດ້ຢູ່ຫ້ອງລວມກັບນັກຮຽນ ຈະເປັນຫ້ອງແຖວດຽວ ແຕ່ວ່າຈະມີຫ້ອງອີກຫ້ອງໜຶ່ງໃຫ້ຄູໂສດຢູ່. ໜຶ່ງໃນນັ້ນຄູອໍກໍໄດ້ຢູ່ເນາະ ຫ້ອງ ຄູອໍກໍຢູ່ຕຶກ B ນຳນັກຮຽນ ແລ້ວກະມີຄູໂສດອີກຄົນໜຶ່ງເນາະ ກໍຢູ່ຫ້ອງແຖວດຽວກັບນັກຮຽນເນາະ. ຖ້າວ່າຄູຄົນໃດທີ່ວ່າມີຄອບຄົວ ແຕ່ວ່າຍັງຢູ່ຫໍພັກໃນ ເຂົາກໍຈະມີຫໍພັກໃຫ້ຢູ່ ຈະບໍ່ໄດ້ຢູ່ນຳນັກຮຽນເນາະ. ຄູອາຈານເຮົາກໍຍ້າຍໝີ່ ຫຼືວ່າໄວໆໃຫ້ນ້ອງໆນັກຮຽນ. ໂຮງຮຽນຂອງພວກເຮົາກໍມີຫຼາຍໆທີມງານເນາະ ທີ່ແບບມາຊ່ວຍຫັ້ນນະ ບໍ່ວ່າຈະເປັນທາງຂັ້ນເທິງ ຫຼືວ່າລັດຖະບານ ບໍ່ວ່າຈະບໍລິສັດ ຫ້າງຮ້ານ ຫຼືວ່າສ່ວນຕົວ ຫຼືວ່າສ່ວນບຸກຄົນ ທີ່ວ່າມາຊ່ວຍເຫຼືອ ມາບໍລິຈາກ ຈະເປັນອາຫານການກິນ ເຄື່ອງນຸ່ງ ອຸປະກອນການຮຽນ ຫຼືວ່າກິລາເນາະ ຈະມາຊ່ວຍ ຄືມີຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ຊຶ່ງເປັນ FC ຂອງຄູອໍເນາະ ຄູອໍຂໍອະນຸຍາດເອີ້ນວ່າຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ກໍມາຊ່ວຍເຫຼືອ ເຊັ່ນມາມອບໃຫ້ຄູອໍນີ້ແຫຼະເນາະ ມອບໃຫ້ຄູອໍ ຄູອໍກໍເປັນສະພານບຸນໃຫ້ເນາະ ຈະມີເປັນຢາເນາະ ຢາຮັກສາ ຈະເປັນຢາສາລາ ຫຼືວ່າຢາຕ່າງໆເນາະ ແລ້ວກະມີກະດິ່ງ ແລ້ວກະມີກະດິ່ງເອົາໄວ້ແຈ້ງເຕືອນຢູ່ໂຮງຮຽນເນາະ ແລ້ວກະມີຜູ້ໃຫຍ່ໃຈບຸນມາມອບ ມີແສງໂຊລາເຊວ ແລ້ວກະຫຼາຍໆຢ່າງເນາະ ອຸປະກອນກິລາເນາະ ແລ້ວກະ ເປັນອາຫານ ເປັນເງິນ ແລ້ວກະຊື້ໝີ່ໄວໆໃຫ້ນ້ອງໆນັກຮຽນ. ຖ້າວ່າຜູ້ໃດໄດ້ຕິດຕາມຊ່ອງຂອງຄູອໍຈະຮູ້ເນາະວ່າ ຜູ້ໃຫຍ່ໃຈບຸນທາງຝັ່ງໄທ ບໍ່ວ່າຈະຢູ່ລາວ ຢູ່ໄທເນາະ ຫຼືວ່າຢູ່ຕ່າງປະເທດ ທີ່ມາຊ່ວຍເຫຼືອນ້ອງໆເນາະ ຄູອໍກໍຈະຖ່າຍບັນທຶກໄວ້ ແລ້ວກະທາງທີມງານຢູ່ຝັ່ງໄທເນາະ ຫຼາຍໆທີມງານກໍມາມອບ ແລ້ວກະທາງໂຮງຮຽນຂອງພວກເຮົາກໍເຮັດໃບຂອບຄຸນເນາະ ຫຼືວ່າໃບຂອບໃຈເນາະ ທາງຝັ່ງລາວເຮົາຈະເອີ້ນວ່າໃບຂອບໃຈ ໃຫ້ຜູ້ທີ່ມາມອບເປັນເຄື່ອງເນາະ ຄືຜູ້ໃຫຍ່ໃຈບຸນທາງຝັ່ງໄທ ກະທີ່ວ່າເປັນ FC ຂອງຄູອໍກໍຈະໄດ້ຄືກັນເນາະ. ແຕ່ຄູອໍກໍຈະຖາມວ່າ ຖ້າວ່າເພິ່ນເຮັດກໍຊິເອົາບໍ່ຫັ້ນນະ ຖ້າວ່າຜູ້ໃຫຍ່ໃຈບຸນວ່າເອົາກໍໄດ້ຊີ້ນະ ຄູອໍກໍຈະເຮັດລະ. ບາງເທື່ອຖ້າວ່າມີໂອກາດໄດ້ຂ້າມໄປຝັ່ງໄທ ຄູອໍກໍຈະຝາກໄປໃຫ້ຫັ້ນນະເນາະທຸກຄົນ. ສຳລັບຄລິບນີ້ຄູອໍກໍຈະມີປະມານນີ້ເນາະ. ຝາກທຸກຄົນເປັນກຳລັງໃຈດ້ວຍການກົດຕິດຕາມ, ກົດໄລ, ກົດແຊເນາະ, ຄອມເມັນ, ສາມາດຕຳໜິຕິຊົມຄູອໍເນາະ ໃນການເຮັດຄລິບເນາະ. ນີ້ກໍຈະເປັນໂຮງຮຽນຂອງພວກເຮົາ, ໂຮງຮຽນຂອງພວກເຮົາກໍອາດຈະໄດ້ຮັບທຶນຈາກປະເທດໄທເນາະ ໃນການສ້າງອາຄານຮຽນ ແລ້ວກະລັດຖະບານເປັນຜູ້ໃຫ້ອາຫານ ຫຼືວ່າໃຫ້ລ້ຽງເຂົ້າລ້ຽງນ້ຳໃຫ້ນັກຮຽນ ແລ້ວກະທີ່ພັກທີ່ຢູ່ເນາະ. ຝາກທຸກຄົນເປັນກຳລັງໃຈໃຫ້ຄູອໍເນາະ ໂດຍການຮັບຊົມໂດຍບໍ່ຂ້າມໂຄສະນາເນາະ. ຖ້າວ່າໂຄສະນາອອກ ກະຊ່ວຍຮັບຊົມເນາະໃຫ້ຈົບ ເພື່ອສະໜັບສະໜູນຊ່ອງຂອງຄູອໍ. ຄືວ່າແຫຼະເນາະ ຊ່ອງຂອງຄູອໍກະບໍ່ມີລາຍໄດ້ເນາະ ແລ້ວກະຄູອໍກະອົດທົນພະຍາຍາມເຮັດຄລິບໃຫ້ທຸກຄົນໄດ້ຮັບຊົມຕໍ່ໆໄປເນາະ. ທຸກຄົນສາມາດຕຳໜິຕິຊົມຄູອໍໄດ້ເນາະ ໃນການເຮັດຄລິບຂອງຄູອໍ. ຫາກຂາດຕົກບົກຜ່ອງ ຄູອໍກໍຂໍໂທດຂໍອະໄພນຳເນາະ. ແນວໃດກໍຢ່າລືມຄອມເມັນທັກທາຍເນາະ ໃຫ້ກຳລັງໃຈຄູອໍ ແລ້ວກະນ້ອງໆນັກຮຽນເນາະ. ຄູອໍກໍຈະເຮັດຄລິບ ແລ້ວກະເຮັດໃຫ້ສຸດຄວາມສາມາດ ຝາກທຸກຄົນເນາະ. ສຳລັບຄລິບນີ້ ຄູອໍຕ້ອງກ່າວຄຳວ່າສະບາຍດີ, ພົບກັນຄລິບໜ້າ, ບາຍບາຍ.